ເຫັນເນາະ ໂຕ ບໍ່ເຫັນໂຕໜຶ່ງເນາະ. ແກ້ວ ບ່າວແກ້ວຖ່າຍຢູທູບນີ້ເນາະ ໂຕທີໜຶ່ງ. ສະບາຍດີຕອນແລງໆເນາະ ພີ່ນ້ອງໝົດທຸກຄົນ. ມື້ນີ້ກະ ບ່າວຟອງກະຊິໄດ້ໄປອອກເລາະປ່າເນາະທຸກຄົນ ອອກໄປຫາອັນລາດແດງເນາະ ໄປເຝົ້າກະຮອກ ຫຼືວ່າໄປເບິ່ງອັນກອງອ້ອຍເຮົາມື້ຫັ້ນເນາະ ກອງອ້ອຍເຮົາອັນມືໂຕທີ່ວ່າໝົດ. ມື້ນີ້ກະເຮົາກະຊິໄດ້ຂຶ້ນໄປເບິ່ງລົງເບິ່ງເນາະ ວ່າຍັງມີໂຕກະຮອກມາກິນບໍ່. ມາກັບອັນທີມງານບ່າວແກ້ວເນາະ ມາກັບບ່າວແກ້ວ. ນີ້ກະກຽມເນາະ ນີ້ກະຈະເປັນອັນຕົ້ນເຮົາເອົາຂຶ້ນມາໃສ່ອີກຕື່ມໜ້ອຍໜຶ່ງ. ແຕ່ເຮົາກິນໃຫ້ກ້ວຍສຸກກິນ ຂຶ້ນເທິງເນາະ. ກ້ວຍ ກ້ວຍ ເຮົາຊິເລາະຂຶ້ນນຳຫ້ວຍນີ້ເນາະທຸກຄົນເນາະ. ເມື່ອຍນະທຸກຄົນ. ຕອນນີ້ເຮົາກະຂຶ້ນມາຮອດກອງອ້ອຍແລ້ວທຸກຄົນ. ຮອດກອງອ້ອຍແລ້ວ ເຮົາມາເບິ່ງນີ້ກະ ກະຮອກຍັງກິນຢູ່ເນາະ. ກະຮອກ ຫຼືວ່າຈະເປັນກະໄໜ ຫຼືວ່າໂຕໜູເນາະທຸກຄົນ. ກິນຫຼາຍຢູ່ ເຮົາເບິ່ງນີ້ກິນຫຼາຍຢູ່ເນາະ. ມັນກິນຫຼາຍຢູ່ເນາະທຸກຄົນ. ເບິ່ງຈາກຮອຍມັນກິນນີ້ ກິນໃໝ່ໆເນາະທຸກຄົນ. ແຕ່ຝົນຕົກໃສ່ນີ້ມັນຕົ້ນຢາກເນົ່າໜ້ອຍໜຶ່ງເນາະ. ເບິ່ງນີ້ໜ້າຈະແມ່ນໂຕກະໄໜ ຫຼືວ່າກະຮອກມ່ອນເນາະທຸກຄົນ. ເບິ່ງຈາກຮອຍມັນກິນ ຈະເປັນຮອຍໜູກິນ ຈະເປັນກົ້ນເຂົານັ້ນ. ຮອຍໜູກໍບັກໄດ້ ຮອຍໜູກິນ. ຕອນນີ້ເຮົາກະຂຶ້ນມາຮອດບ່ອນເຮົາເຮັດຊຸມແລ້ວລະ ຊຸມເກົ່າສຸດແລ້ວເນາະ ປະມານ 10 ປາຍແມັດເນາະທຸກຄົນ ຮອດກອງອ້ອຍ. ແນວໃດກະຢ່າເນາະ ຕິດຕາມໄປນຳບ່າວຟອງເນາະ ວ່າຊິມີໂຕຫຍັງເນາະ. ສ່ວນອັນໝາກກະເຂົາ ອັນຢູ່ເທິງ ອັນໝາກກະເຂົາ ໝາກກະໃກ້ຊິໝົດແລ້ວ ໝາກກະເຂົາ. ພໍດີກອງອ້ອຍເຮົານີ້ ເຄິ່ງກັບໝາກກະເຂົານີ້ເນາະ. ຕິດຕາມໄປນຳບ່າວຟອງເນາະ ວ່າຊິມີໂຕຫຍັງມາບໍ່. ຮຽບຮ້ອຍເນາະທຸກຄົນ ຈະເປັນກະໄໜເນາະ. ຈະເປັນກະໄໜເນາະທຸກຄົນ. ຂ້າງນີ້ເນາະ ໂອ້ຍ. ໂຕໜຶ່ງກັບຂ້າງ ຈະເປັນກະໄໜເນາະ. ແຕ້ມແລກເນາະ ໄປ. ໂອເຄເນາະທຸກຄົນເນາະ ຄ່ຳລະຕອນນີ້ ຕອນນີ້ກະ 6 ໂມງ 40 ແລ້ວເນາະທຸກຄົນ. ຄ່ຳແລ້ວ ໜ້າຈະໂຕກະຮອກຈະບໍ່ມາລະ. ເບິ່ງແນວໜຶ່ງກະຍັງຄືວ່າຮຸ່ງຢູ່ເນາະທຸກຄົນ ແຕ່ວ່າຄ່ຳ ເລີ່ມຄ່ຳລະ ໜ້າຈະບໍ່ມາລະກະຮອກ. ໂອ້ ມື້ນີ້ເສຍຫຼາຍທຸກຄົນ ມີພາດສອງບາດ ເຮົາບໍ່ໄດ້ຕັ້ງກ້ອງເນາະ ພາດສອງບາດ. ຂຶ້ນມາຮອດທຳອິດເຮົາລະບໍ່ໄດ້ຕັ້ງ ເຮົາລະນັ່ງເລີຍ. ມື້ນີ້ເຮົາສັບກະໄໜຫ້າໂຕບໍ ຄືວ່າພາດສອງບາດຢູ່ ແຕ່ວ່າຈະເປັນກະໄໜສາມໂຕຍັງບໍ່ທັນໄດ້ເກັບ ກັບກະຮອກມ່ອນໂຕໜຶ່ງ. ເຮົາຊິໄປເກັບຮອກກັນເລີຍເນາະ ວັນນີ້ ວ່າຊິເຫັນບໍ່. ຍາມນີ້ກະຖືວ່າຍັງກິນຢູ່ເນາະທຸກຄົນ ມັນຕົ້ນນີ້. ເຮົາຄິດວ່າກະໄໜກະຮອກຈະບໍ່ກິນເນາະ ກະໄດ້ ໂອ້ ກະໄໜຍັງກິນຫຼາຍຢູ່ທຸກຄົນ. ເບິ່ງຈາກຮອຍມັນກິນນີ້ ໂຕທີ່ເຮົາບໍ່ໄດ້ຍິງກະສອງສາມໂຕນະ ມາທອງທາງຂ້າງ. ຖືວ່າຫຼາຍຢູ່ເນາະທຸກຄົນ ກະຮອກກະໄໜນີ້. ເບິ່ງຈາກຮອຍມັນກິນນີ້ ແຕ່ອ້ອຍຍາມນີ້ລະ ມັນຕົ້ນມັກເນົ່າໄວເນາະທຸກຄົນ ຝົນຕົກ. ຝົນຢາກຕົກເນາະຊ່ວງນີ້ ຕົ້ນຊິເນົ່າໄວໜ້ອຍໜຶ່ງ. ເກັບກະຮອກກັນເລີຍບັດນີ້ ຕົກທາງເດີເນາະ. ໂຕໜຶ່ງເຕີເນາະທຸກຄົນ. ສອງໂຕເລີຍນີ້ນະທຸກຄົນ. ໂຕທີໜຶ່ງ ໂຕທີສອງ. ໂອ້ ຍັງອີກໂຕໜຶ່ງເນາະ ກໍກະໄໜ. ໂຕໜຶ່ງມັນຕົກຍາວພີລະ. ອ້າວ ຕົກໃສວະນີ້? ໂຕໜຶ່ງໜ້າຈະຕົກເຕີນີ້ທຸກຄົນ. ໂອ້ຍ ທຸກຄົນເອີຍ ຊອກບໍ່ເຫັນເນາະ ໂຕຮອກລິກໂຕໜຶ່ງທຸກຄົນ. ຊອກແນວເລີກໍບໍ່ເຫັນ ເມື່ອຍຊອກລະ. ເຮົາຮັບປະກັນໄດ້ວ່າຕາຍແນ່ນອນ ໂຕເຮົາຍິງຢູ່ບ່ອນນີ້ເນາະ ຮອກມ່ອນນັ້ນ. ໂອ້ ເປັນເດີຄືວ່າຊອກບໍ່ເຫັນບະ ມັນຕົກລົງໄປລຸ່ມນີ້ ແຕ່ມັນກິ້ງລົງເຕີນະ ໜ້າຈະຢູ່ຊອກແຖວເຕີນບໍ່ເຫັນ ມັນຕຶບເນາະທຸກຄົນ ຊອກຍາກອີກ. ຜົນງານມື້ນີ້ກະໄດ້ແຕ່ສີ່ໂຕເນາະ ກະໄໜສີ່ໂຕ. ເຮົາຍິງພາດສອງບາດ ເຮົາຍິງຕອນເຮົາບໍ່ທັນໄດ້ຕັ້ງກ້ອງເນາະ ກັບຮອກມ່ອນໂຕໜຶ່ງ ໂອ້ ຊອກບໍ່ເຫັນທຸກຄົນ. ມື້ແລງທຸກຄົນ ໂອ້ ໜູແດງມາຫຼາຍທຸກຄົນ. ຍິງໜູແດງກ່ອນບໍ່ເນາະ ກີ້ເຫັນໜູແດງສອງໂຕມາ. ໜູ ໜູ ທຸກຄົນ ເຮົາຈະນັ່ງຍິງໜູກ່ອນເນາະ. ເຮົາຊິເຝົ້າເບິ່ງໜູອີກຈັກຕື່ມຈັກໜ້ອຍກ່ອນເນາະ. ສົມພໍແລ້ວທຸກຄົນເອີຍ ເຮົານັ່ງເຝົ້າເບິ່ງໜູນີ້ ໂອ້ ໜູໂຄດຫຼາຍ ຈະເປັນໜູນ້ອຍເນາະທຸກຄົນ. ສົມພໍແລ້ວ ມັນຕົ້ນເຮົາຈັ່ງໝົດມັນ. ເຮົານັ່ງເຝົ້າຮອດ 8 ໂມງເຄິ່ງເນາະທຸກຄົນ. ໂອ້ ໜູນີ້ມາຫຼາຍທຸກຄົນ ຈະເປັນໜູນ້ອຍເນາະ ໜູທ້ອງຂາວເນາະ. ເຮົາຍິງ 17 ບາດເນາະທຸກຄົນ. ດຽວເຮົາຊິໄປເກັບກັນເລີຍເນາະ ບັດນີ້ເນາະ. ໂອ້ ໜູນີ້ຖືວ່າຫຼາຍທຸກຄົນ ຈະເປັນໜູນ້ອຍ ແຕ່ບໍ່ແມ່ນໜູຫວາຍເນາະ. 17 ບາດເຮົາຍິງ. ຈະເປັນໜູທ້ອງຂາວນີ້ເນາະ ໂຕທີໜຶ່ງ ໂຕທີສອງ ສາມ ຈະແມ່ນໜູແດງໂຕນີ້ ເປັນໜູແດງ ໜູແດງບໍ່ຫຼາຍທຸກຄົນ ໜູແດງ. ໂຕທີສີ່ ໂຕທີຫ້າ ໂຕທີຫົກ ໂຕນີ້ ໂຕທີຫົກ ໂຕທີເຈັດ ໂຕທີແປດຢູ່ນີ້. ໂຕທີເກົ້າເນາະ ໂຕນີ້ເປັນໜູທ້ອງຂາວໝົດທຸກຄົນ. ໂຕທີເກົ້າ ໂຕທີ 10 ໂຕທີ 11 ໂອ້ຍ ຈະມັນຕົກທາງດືແລ້ລະ. ເຮົາຍິງ ເຮົາບໍ່ໄດ້ເກັບເນາະ. 12 13 14 14 ໂອ້ ທຸກຄົນເອີຍ ເຮົາຊອກມັນບໍ່ເຫັນໂຕໜຶ່ງເນາະ ໄດ້ແຕ່ 16 ໂຕເນາະ. ຊອກໂຕໜຶ່ງບໍ່ເຫັນເນາະ ກະຮອກກໍບໍ່ເຫັນ ກັບໜູໂຕໜຶ່ງບໍ່ເຫັນ ໜູໄດ້ 16 ໂຕເນາະທຸກຄົນ. ໂອ້ ກໍຖືວ່າໝານຢູ່ໜູ ສົມພໍເນາະທຸກຄົນເນາະ. ມັນຕົ້ນເຮົາຈຶ່ງໝົດໄວ ມັນຈະເປັນໜູທ້ອງຂາວນີ້ເນາະ ມາກິນເນາະ. ມັນຕົ້ນເຮົາມາໃສ່ແຕ່ລະເທື່ອຈັ່ງວ່າໝົດ ໝົດ ໝົດ ມັນຈະເປັນໜູທ້ອງຂາວນີ້ມາກິນເນາະ. ໜູຫວາຍບໍ່ເຫັນມາຈັກໂຕເນາະທຸກຄົນ. ອັນນີ້ເຮົາກະຊິໄດ້ເດີນທາງກັບເນາະ ໄປຫາບ່າວແກ້ວເພິ່ນຖ່າຍເຕີພຸ້ນເນາະ. ຈັກເພິ່ນກັບກ່ອນແລ້ວບໍ່ ຫຼືບໍ່ຈັກ. ເຮົາຊິກ້ານເອົາເລີຍເນາະບັດນີ້. ຕອນນີ້ກະເຮົາກໍໄດ້ລຸກມາຮອດບ່າວແກ້ວ ບ່າວແກ້ວຖ່າຍຢູທູບນີ້ເນາະ. ຈັ່ງໃດ ໝານບໍ່? ໝານຢູ່ ໝານຢູ່ ໝານຢູ່ເນາະ. ໂອເຄຢູ່ມື້ນີ້. ໂອ້ ທຸກຄົນເອີຍ ມື້ນີ້ເສຍດາຍເນາະທຸກຄົນເນາະ ເຮົາບໍ່ໄດ້ຕິດສະໂຄບເນາະ. ມື້ນີ້ເຮົາບໍ່ໝັ້ນໃຈນະ ເຮົາຕິດສະໂຄບແລ້ວເຮົາຍິງສັບບໍ່ຈັກຖືກ ແລ້ວມື້ນີ້ເຮົາບໍ່ໄດ້ຕິດ. ອັນນີ້ຈະເປັນຕູບເນາະທຸກຄົນ ຈະເປັນຕູບເນາະ. ບ່າວແກ້ວເພິ່ນລັງໄຟເນາະ. ໂອ້ ທຸກຄົນເອີຍ ເສຍດາຍເນາະ ຍິງພາດສອງສາມບາດເນາະມື້ນີ້ເນາະ. ໄປເນາະທຸກຄົນເນາະ ບັດນີ້ເຮົາຊິກ້ານອອກເນາະ ກ້ານອອກໄປຫາລົດເນາະ ບັດນີ້ເນາະ ຊິເດີນທາງກັບລະ ໄປລຸ້ນນຳກັນເນາະ. ຕອນນີ້ກະ ເຮົາກະໄດ້ມາຮອດລົດແລ້ວເນາະທຸກຄົນ ກ້ານມານຳທາງກະບໍ່ເຈີຫຍັງເລີຍທຸກຄົນ. ສ່ວນບ່າວແກ້ວເພິ່ນກະຖືວ່າໝານຢູ່ທຸກຄົນ ບ່າວແກ້ວເພິ່ນໄດ້ສີ່ໂຕເນາະ ບ່າວແກ້ວເນາະ. ເພິ່ນເບິ່ງຜົນງານຂອງເຮົາບັດນີ້ເນາະ. ອັນນີ້ບ່າວແກ້ວເນາະ ໂອ້ ແກ້ວເພິ່ນໝານເດ້ ໄດ້ສີ່ໂຕເນາະທຸກຄົນ ເພິ່ນໄດ້ສີ່ໂຕ. ເບິ່ງຜົນງານຂອງເຮົາເນາະບັດນີ້. ອັນນີ້ຈະເປັນຖົງໜູ ອັນນີ້ຖົງກະໄນເນາະ. ໂຕທີໜຶ່ງກະໄນ ໂຕນີ້ກໍກະໄນເນາະ. ກະໄດ້ສີ່ໂຕເຮົາກະໄດ້. ໂອ້ຍ ເສຍດາຍ ຫົກມ່ອນໂຕໜຶ່ງບໍ່ໄດ້. ສີ່ ຈະເປັນໜູ ໜຶ່ງ ສອງ ໂອ້ຍ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ໂຕ. ກະຖືວ່າໂອເຄຢູ່ ມື້ນີ້ອອກມາ ມື້ນີ້ກະຖືວ່າໂອເຄຢູ່ເນາະ. ໜູນ້ອຍເຮົາ 16 ໂຕ ໜູນ້ອຍເຮົາຊອກບໍ່ເຫັນອີກໂຕໜຶ່ງ ກັບກໍຮໍມ່ອນໂຕໜຶ່ງກໍບໍ່ເຫັນເນາະທຸກຄົນ. ໂອ້ ຜົນງານມື້ນີ້ກະຖືວ່າພໍໄດ້ຢູ່ເນາະທຸກຄົນ. ມາກັບບ່າວແກ້ວເນາະ ບ່າວແກ້ວເພິ່ນຈັດໄປສີ່ໂຕເນາະ. ວັນນີ້ກະບໍ່ມີຫຍັງຫຼາຍເນາະທຸກຄົນເນາະ. ຄລິບນີ້ກໍຝາກກົດໄລກົດແຊໃຫ້ໄດ້ເດີ ຝາກກົດຕິດຕາມເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຄລິບນີ້ກະຂໍຂອບໃຈເນາະ.